ໄປຫຼິ້ນ. ເອົ້າ ໃຈເດີ ພໍບໍ່? ໂດຍ ພໍ. ເອົາ ພໍແລ້ວ ພໍແລ້ວ ພໍອີ່ຫຼີນີ້. ໂດຍ ເອົາ ໃຈເດີ ພໍບໍ່? ພໍແລ້ວ. ເອົາ ອີກແລ້ວ ບໍ່ໄຫວ ບໍ່ໄຫວແລ້ວ ເດີ ພໍອີ່ຫຼີ. ໂດຍ ພໍແລ້ວ 300,000 ແລ້ວ 300,000 ແລ້ວ. ໂດຍ ບໍ່ຮູ້ນະເນາະ ນ້ອງວັນໄຊກໍເລີຍບອກເພິ່ນວ່າ ນ້ອງສາຍຟ້ານີ້ເພິ່ນມີແລ້ວ ໄຟໂຊລາເຊວເນາະ ສອງດອກ. ຄັນເພິ່ນຊື້ໃຫ້ອີກ ເອົາບໍ່ຊະ? ເອົາ ມັນຈັ່ງແຈ້ງ. ຮະ? ມັນຈັ່ງແຈ້ງເດ້. ມັນຈັ່ງແຈ້ງ ຢາກໄດ້ອີກຢູ່ບໍ່? ໂດຍ. ໂອ້ ຢາກໄດ້ຢູ່ທາງຫຼັງຫ້ອງນ້ຳ ມັນຈັ່ງແຈ້ງ. ຢາກໄດ້ໃສ່ທາງຫຼັງຫ້ອງນ້ຳ. ໂດຍ. ໂອ້ ອັນນີ້ໄດ້ທາງໜ້າດອກໜຶ່ງ. ທາງໜ້າໜຶ່ງ. ຂອບຄຸນເດີ ເປັນຫຍັງໃຈດີ ຢູ່ທາງຝັ່ງໄທ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ສາທຸ. ພີ່ນ້ອງເນາະ ທີ່ວ່າຄ່າປູນລາວມາມື້ນັ້ນແຫຼະເນາະ ຮ້ານເອື້ອຍຫວຽດ ມື້ນີ້ມາຈ່າຍຄ່າປູນລາວກ່ອນ. ສະບາຍດີເດີ ເດີ ຫວັງເອີຍ. ມາຈ່າຍຄ່າປູນມື້ລະເທົ່າໃດເອື້ອຍ? 800,000 800,000 ເນາະ. ອີ່ຫຼີເພິ່ນບໍ່ມີເວລາມາ ເພິ່ນຊິມາມື້ໃດກະ ມື້ໃດພາກມາ ພີ່ນ້ອງເອີຍ. ເບິ່ງໂທເອົາຍັງ ຮອດຢູ່ບໍ່ເອື້ອຍ? ເອົານັບເບິ່ງ ໂອເຄ ຂອບໃຈເດີ ເດີ. ໂອ້ຍ ຫຼາຍມື້ເຕີບເນາະ ໃຄແຕ່ ໂອ້ຍ ຮະ ແລ້ວ ແລ້ວຕິດກະໂລຫະ ຍັງເຫຼືອແຕ່ເຂົ້າບານ ຍັງເຫຼືອຕິດບານຊື່ໆ. ໄດ້ເຮືອນງາມໄປຢູ່ບໍ່ໄດ້ນີ້ ອາກາດຮ້ອນ ໂດຍ ໄດ້ເຮືອນງາມແລ້ວບາດນີ້. ໂດຍ ໂດຍ ຂອບໃຈຫຼາຍເອື້ອຍເດີ. ໂດຍ ໄປ ສະບາຍເອື້ອຍລາວເນາະ. ຈ່າຍຄ່າປູນໃຫ້ນ້ອງສາຍຟ້າອີກພີ່ນ້ອງເນາະ 800,000 ທາງໄອລີລາວໃຫ້ມາຈ່າຍໃຫ້ ເພາະວ່າມື້ວານນີ້ເພິ່ນວ່າຊິຂຶ້ນມາ ແຕ່ເພິ່ນບໍ່ມີເວລາ ເພິ່ນຟ້າວຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນໃຊ້ຈ່າຍໃຫ້ຮຽບຮ້ອຍເນາະ ເນາະ ຖືວ່າສຳເລັດ. ອັນນີ້ເພິ່ນຈະວ່າ ທີ່ວ່ານ້ອງບັດໄຊຊື້ອັນນີ້ມາໃຫ້ທາງພໍ່ຊ່າງ ຫຼືວ່າໃຫ້ນ້ອງ ໃສ່ເຮືອນນ້ອງສາຍຟ້າບຸນທະວີນີ້ແຫຼະພີ່ນ້ອງເນາະ. ເປັນເຫຼັກສາກຫັ້ນນະພີ່ນ້ອງເນາະ ຍັງບໍ່ໄດ້ກວດເບິ່ງຊັ້ນໃດນີ້ ໃຫ້ທາງສາວເບວເພິ່ນຊື້ໃຫ້ພີ່ນ້ອງ. ນ້ອງບັດໄຊໄປເອົາເຊົ້ານີ້. ບຸນທະວີ ອອກມານີ້ແດ່ຫາແປັບໜຶ່ງ ອອກມານີ້ແດ່ຫາ. ດຽວຊິເອົາໃຫ້ນ້ອງບຸນທະວີພີ່ນ້ອງ ມອບໃຫ້ບຸນທະວີ ເພາະວ່າທາງພໍ່ຊ່າງຍັງບໍ່ທັນມາພີ່ນ້ອງເອີຍເນາະ. ນີ້ ອັນນັບໄຂເບິ່ງດູ ມັນມີຈັກອັນນີ້? ອັນນີ້ເດ້ ອັນໃສ່ປະຕູນີ້ແຫຼະ ສາມຫຼ່ຽມບໍ່? ມັນມີບໍ່? ລອງນັບເບິ່ງດູ ມີຈັກອັນ? ໄຂເບິ່ງ ອ້າຍຍັງບໍ່ໄດ້ເບິ່ງຊ້ຳ ຄົບບໍ່? ຄັນບໍ່ຄົບແລ້ວຊື້ມາໃຫ້ອີກພີ່ນ້ອງເອີຍເນາະ. ມີຈັກອັນ? ໃສ່ຂາມັນນະບໍ່? ຈັກອັນ? ຫຶ? ໂອ້ ມີຫຼາຍ ມີຈັກອັນ? ມີແປດ. ຊຸມໜຶ່ງມີແປດອັນ. ແປດ ແປດສອງ 16 ສາມ ສອງ ຫ້າ 40 ແປດຫົກ 48. ໂອ້ ຊື້ມາຫຼາຍໂພດບໍ່ຈັກ. ເບິ່ງ ແມ່ນເພິ່ນເອົາໃຫ້ຜິດອັນບໍ່? ຈັກ ມາໃສ່ນີ້ ແມ່ນລະວະເນາະ ຄືວ່າໂຕນ້ອຍໂພດບໍ່ຈັກເວີຍ. ນ້ອຍໂພດບໍ່ວະ ນີ້ບໍ່ວະ? ຈັບຕາມນີ້ມັນນີ້ນະພີ່ນ້ອງເນາະ. ແມ່ນວ່າເອົາໃສ່ ຫຶ? ໃຊ້ເງິນຢູ່ບໍ່? ຈັ່ງຫວະ ອ້າຍກໍບໍ່ຮູ້ຄືກັນ. ຖ້າຖາມພໍ່ຊ່າງອີກເທື່ອໜຶ່ງ. ນ້ອຍໂພດ ຫຶ? ນ້ອຍໂພດ ນ້ອຍໂພດຈັງເນາະ. ນ້ອຍໂພດ ດຽວອ້າຍຊື້ມາໃຫ້. ຖ້າຖາມພໍ່ຊ່າງວ່າໄດ້ບໍ່ເດີ. ເອົາໄວ້ໃຫ້ລາວ. ບໍ່ຟ້າວແກະເບິດເດີ. ໂດຍ. ແກະໄດ້ສ່ຳນີ້ກໍພໍແລ້ວ. ຊິເມືອແລ້ວບໍ່? ອ້າຍຊິອອກໄປວຽກທາງອື່ນກ່ອນ ແລ້ວອ້າຍຊິມາໃໝ່. ໂດຍ. ແກະແຕ່ສົບໜຶ່ງກໍພໍແລ້ວ. ແລ້ວໂຕນີ້ຫາ ເອົາໃສ່ຖົງຢາງໄວ້ຄືເກົ່າເດີ ບໍ່ໃຫ້ໃຜແກະເດ້. ໃສ່ຖົງຢາງກັບນ້ຳມັນໄວ້ຄືເກົ່າ. ເອົາ ເປີດພາບມາບັດນີ້ກໍຢູ່ເຮືອນນ້ອງສາຍຟ້າເດີ ພີ່ນ້ອງເດີເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ທາງນ້ອງພັດໄຊກໍໄດ້ໄປຫາທາງນ້ອງນ້ອຍຂາຍຂຽດເພິ່ນ ພີ່ນ້ອງເນາະ. ພຸ້ນແຫຼະ ຢູ່ຄົນລະເສັ້ນທາງ ພີ່ນ້ອງເອີຍເນາະ. ຈາກເຮືອນນ້ອງສາຍຟ້າໄປກໍ 20 ຫຼັກ ຜູ້ຈັກ ພີ່ນ້ອງເນາະ. ກັບໄປກັບມາຢູ່ນີ້ ພີ່ນ້ອງເອີຍເນາະ. ພໍດີວ່າເຂົ້າໄປຢ້ຽມຢາມທາງນ້ອງເພິ່ນກໍ ໂອ້ຍ ກໍເປັນຕາອີ່ຕົນຢູ່ ພີ່ນ້ອງເນາະ. ກໍນ້ອງເພິ່ນກໍເປັນສາວງາມ ອອກມາຂາຍຂຽດ ອອກມາຈາກປ່າກໍວ່າແມ່ນເນາະ. ສາວງາມປະຈຳໝູ່ບ້ານກໍຈັກວ່າແມ່ນ ພີ່ນ້ອງເນາະ. ເພາະວ່ານ້ອງເພິ່ນກໍງາມອີ່ຫຼີ ພີ່ນ້ອງ ກໍເປັນຕາແພງ ພີ່ນ້ອງເອີຍ. ເວົ້າຈານີ້ກໍມ່ວນ ພີ່ນ້ອງເນາະ ຍິ້ມຫວານ ຄົບຊຸດວ່າຊັ້ນຊະເນາະ. ຄະແນນວ່າງາມແຕ່ຮູບຮ່າງ ຄືເພິ່ນເວົ້າ ງາມແຕ່ຮູບ ຈູບບໍ່ຫອມນີ້ກໍບໍ່ເອົາ ພີ່ນ້ອງເນາະ. ອັນນີ້ນ້ອງເພິ່ນນີ້ທັງງາມ ທັງເປັນຕາແພງ ພີ່ນ້ອງເນາະ ແລ້ວກໍແບບວ່າເວົ້າຈາດີ ພີ່ນ້ອງເນາະ ມີມາລະຍາດ ພີ່ນ້ອງເອີຍ. ນ້ອງພັດໄຊເຂົ້າໄປກະຄັ້ງແລກກະຖືວ່າອີ່ຕົນຢູ່ ພີ່ນ້ອງເນາະ. ເຮືອນຊານນ້ຳໃນກະຍັງບໍ່ທັນມີ ພີ່ນ້ອງເອີຍ. ເອົາມາເບິ່ງທາງວຽກທາງງານເຮົາກ່ອນບັດນີ້ ພີ່ນ້ອງເນາະ. ວານນີ້ກະທາງພໍ່ຊ່າງເພິ່ນກະກັບເມືອບ້ານກັບນ້ອງສາຍຟ້າ ວ່າຊັ້ນ. ນ້ອງພັດໄຊເຂົ້າມາຫາເພິ່ນມື້ວານນີ້ກະບໍ່ເຫັນ ເຫັນແຕ່ນ້ອງບຸນທະວີຫັ້ນແຫຼະ ພີ່ນ້ອງເນາະ. ມາມື້ນີ້ຈັກຢູ່ບໍ່ຢູ່ ພີ່ນ້ອງ ຄືວ່າງຽບເຫງົາຄືເກົ່າເນາະ. ຈັກພາກັນຢູ່ໃສ ພີ່ນ້ອງເອີຍ ຢູ່ເຮືອນຢູ່ບໍ່ລະ ຄືວ່າໄປອີກກໍບໍ່ຈັກເດ້. ອອກມາແລ້ວເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍພົບພໍ້ກັນອີກແລ້ວກັບນ້ອງພັດໄຊ ພີ່ນ້ອງເອີຍ. ໃສ ວານນີ້ຄືວ່າເອົາບານເຂົ້າແລ້ວ ເອົາອອກອີກຫຼືບໍ່ ຄືວ່າເປັນຈັ່ງໃດ ພີ່ນ້ອງເນາະ. ແຕ່ເຮືອນສາຍຟ້າເນາະ ຢ້ຽມເບິ່ງເພິ່ນກ່ອນ ພີ່ນ້ອງເອີຍ. ກໍບໍ່ໄດ້ຢູ່ມື້ດອກ ມື້ນີ້ກໍປາຍທາງໄປນີ້ ຢາກໄປທາງນາຜອກນາແພກ ທາງນັ້ນພຸ້ນແຫຼະ ພີ່ນ້ອງເນາະ. ສອງພີ່ນ້ອງກຳພ້າພຸ້ນນຳ ພີ່ນ້ອງເອີຍ ທີ່ວ່ານ້ອງພັດໄຊມີງົບຊື້ເຄື່ອງ ພີ່ນ້ອງເນາະ. ດຽວຖ້າຕິດຕາມລຸ້ນເບິ່ງ ພີ່ນ້ອງເນາະ ວ່າຊື້ຫຍັງ ແຕ່ວ່າມີງົບ ທາງຜູ້ໃຫຍ່ໃຈດີເພິ່ນຝາກເງິນມາ ພີ່ນ້ອງເນາະ ຈຳນວນໜຶ່ງ ໃຫ້ຊື້ເຄື່ອງຊື້ຂອງໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໃສ ເປັນໃດ ຄືງຽບແທ້ອັນນີ້ເນາະ. ເປັນຈັ່ງໃດ ພີ່ນ້ອງເນາະ. ເກີດວ່າບໍ່ມີຄົນຢູ່ຊະດອກ. ແນວໃດ ພັກຜ່ອນບໍ່ ຄື ອໍ ສະບາຍດີເດີພໍ່ຊ່າງເດີ. ສະບາຍດີ. ສີຫຍັງ ທາຕົວໃດ? ສີຂາວແຫຼະ ເກັບສີຂາວ ແລ້ວກໍເກັບສີນັ້ນເບິດ ແລ້ວກໍບັດນີ້ຍັງແຕ່ກົກໄມ້ ແລ້ວກໍພໍດີເກັບສີບານປະຕູນີ້ແຫຼະ ມີແຕ່ສີທາງນອກໝົດເລີຍ. ຕັດແນວມັນເບິດເລີຍ ເມື່ອປາສາຍຟ້າ. ໂອ້ ທາສີຂາວຂອບປະຕູ ບານປະຕູ ເກັບຂອບອັນນີ້ ເກັບທີ່ ເກັບສີຕົວນີ້ ສີຕົວມັນເປື້ອນ. ແບບໃດ ພາຍໃນມັນບໍ່ລົມປານໃດ. ໂດຍ. ເພື່ອວ່າພັດໄຊມາອັນນັ້ນ ອັນນັ້ນນະ ໄອ້ບີມາແຕ່ເຊົ້າ ມາຖາມມາຄິດມາແຈ້ງມາທີ່ ແລ່ນຕາມຫຼັງກັນມາຫັ້ນແຫຼະ ເລີຍເຮົາແຊງເພິ່ນເລີຍ ເຮົາເລີຍເຂົ້າໄປຫານ້ອງຜູ້ໜຶ່ງ ເພິ່ນຄິດວ່າມາພີ້ຫວາ. ເອົາ ເພິ່ນກໍບໍ່ໄດ້ແຊັດຖາມ ບໍ່ໄດ້ໂທຖາມເນາະ ເຮົາກໍຢູ່ ກໍໄປຄົນລະທາງຫັ້ນແຫຼະ ງ່າຍໆກັນເນາະ ເພິ່ນກໍບໍ່ໄດ້ສູ່ຖາມຊ່ວງນີ້. ເຮົາກໍ ໂອ້ຍເນາະ ໝູ່ບໍ່ທັກມາ ເຮົາກໍບໍ່ທັກໄປແລ້ວ ເຮົາກໍ ບໍ່ເປັນຫຍັງ. ເພິ່ນຄິດວ່ານ້ອງພັດໄຊຊິຂຶ້ນມາຫາສາຍຟ້ານີ້ແຫຼະ ພີ່ນ້ອງເອີຍ ແຕ່ວ່ານ້ອງພັດໄຊເຂົ້າໄປນາແພກກ່ອນ. ໄປເອົາບຸນບໍ່ ບຸນ 100 ວັນບໍ່ ຈັກມື້? ໄປແລ້ວບໍ່ບຸນທະວີ? ອັນນັ້ນເພິ່ນໃຫ້ຄືນ ຊີວິດຄືນ. ອົາເງິນໃຫ້ບໍ່? ເອີ ເງິນ 100,000. ແຍ່ແລ້ວຊະເນາະ. ເຮົາກໍວ່າຊິມີແນວມາໃຫ້ຢູ່ມື້ນີ້ ວ່າຊິໃຫ້ແຕ່ວານນີ້ພຸ້ນແຫຼະ ສາຍຟ້າເພິ່ນບໍ່ຢູ່ເວີຍວານນີ້. ຄິດວ່າຊິມອບມັນໃຫ້ບາດດຽວພີ່ນ້ອງເອີຍ. ມື້ອື່ນພຸ້ນ ມື້ນີ້ແຫຼະ ຈັກໜ້ອຍອ້າຍບີມາ. ໂອ້ໂຫ ອ້າຍບີຊິພາໄປຫຼິ້ນບຸນ. ອ້າຍບີພາໄປຫຼິ້ນບຸນ. ໂດຍ ອ້າຍບີວ່າເຂົາໄປວຽກ ເພິ່ນໄປວຽກ. ມີເຈົ້າຫັ້ນແນວຈະໃຫ້ເພິ່ນພາໄປ. ຄືມື້ວານນີ້ພໍ່ໃຫ້ຢູ່ ພາໄປສຸກ ສົ່ງສະການແລ້ວ. ຈະບອກແປັບດຽວເຮົາໄປ. ໂອ້ ໄປສົ່ງສະການກະບ່າຍພຸ້ນແລ້ວເວົ້າ. ຈະບອກແປັບດຽວເລີຍ ເອົາໄປສຸກຫັ້ນນະ ແປັບດຽວ ເຮົາໄປແປັບດຽວ. ໄປມັນບໍ່ແປັບ ເຈົ້າຫັ້ນໄປວ່າໄປຄາວດຽວ ບໍ່ໄດ້ໄປນອນຄືນ. ແລ້ວຍັງມາໄປນອນຄືນ. ໜາວກໍໜາວຕິ ມື້ວານນີ້ ໂອ້ຍ ແລ່ນເມືອນຳລາວພີ່ຊ້າງ ບໍ່ໄດ້ໃສ່ເສື້ອແຂນຍາວຊ້ຳບໍ່ຈັກ. ບໍ່ແລ້ວ. ບໍ່ໄດ້ໃສ່ເສື້ອແຂນຍາວ ເມືອແບບນີ້ບໍ່ວານນີ້? ຍັງບໍ່ໄດ້ໄພເລີຍ ໄປໄພເຄື່ອງງາມໆ ໃສ່ເຄື່ອງໃໝ່ໄປເລີຍ. ໂອ້ ເຄື່ອງໃໝ່ໄປເລີຍ. ເສື້ອແຂນຍາວກໍບໍ່ໄດ້ໃສ່ບໍ່ວານນີ້? ບໍ່. ໂທ້ ອ້າຍລະໃສ່ເສື້ອສອງໂຕມາ. ມາເບິ່ງບໍ່ ມາຮອດເຄິ່ງທາງກັບເມືອ ບໍ່ຮູ້ຈັກບ້ານສາຍຟ້າ ຍັງບໍ່ເບິ່ງສາຍຟ້າ. ເມືອຈັກໂມງວານນີ້? ໂອ້ຍ 9 ໂມງ 8 ໂມງ 9 ໂມງ. ຂະໜາດອ້າຍຂຶ້ນມາ ອ້າຍອອກແຕ່ເຮືອນ 10 ໂມງ ອ້າຍຍັງໜາວສັ່ນບັບໆໆ. 9 ໂມງ ເຈົ້າ 9 ໂມງຍັງ. ເຈົ້າລະເມືອແຕ່ເຊົ້າ ເຈົ້າຍັງບໍ່ໜາວ ບໍ່ໃສ່ເສື້ອແຂນຍາວເຈົ້າເນາະ. ຖືວ່າໜັງເຈົ້ານີ້ບໍ່ທຳມະດາເດ້ນີ້. ເຮົາເຢັນເບິດກະເທົ່າ. ໂອ້ຍ ໃສ່ເສື້ອແຂນຍາວສອງໂຕເຮົາ ສັ່ນເບິດພີ່ນ້ອງເອີຍ. ໂທລະສັບບໍ່ມີສັນຍານ ບາດໄດ້ກໍບໍ່ໄດ້ ຫາບາດໄດ້ກໍບໍ່ໄດ້. ໄປເຂົ້າຮ້ານເຂົາ ເຂົາຕັ້ງຄືແທ້ໆ ເຂົາໃສ່ໄວຟາຍອອກມາພີ້ຄືເກົ່າ ມອດເປີດໃໝ່ ຈັກຈະໄດ້ຊິໄດ້ຈັກ. ກໍບັດແບັດເບິດ ໃສ່ບັດເບິດ. ໂອເຄ ບຸນທະວີໄປແລ້ວຕິ? ໄປມື້ເຊົ້ານີ້ບໍ່? 9 ໂມງ. ເອີ ເຂົາຊິເອົາເງິນໄປໃຫ້ ໃຫ້ຫຼິ້ນບຸນຢູ່ ໄປແລ້ວຕິ? ຢ່າແລ້ວ. ເອົານຳພໍ່ຊ່າງ 100,000 ບໍ່? ສາຍຟ້າໄດ້ເອົາບໍ່ເງິນຫຼິ້ນບຸນ? ເອົາເທົ່າໃດ? ຮະ? ຍັງບໍ່ຮູ້. ເຈົ້າກໍຊິໄປຫຼິ້ນບຸນບໍ່ມື້ນີ້? ເອີ ໄປກັບໃຜລະ? ໃຜຊິພາໄປ? ເຈົ້າຊິໄປຜູ້ດຽວ? ແຂງອີກ. ໂອ້ຍ ເຮົາແທ້ ໄປທາງໃດ? ເຈົ້າຢາກໄປຫຼິ້ນບຸນບໍ່ໂຕນະ? ເອີ ຜູ້ດຽວກໍຊິໄປ. ບຸນເພິ່ນຈຳສິນ ກໍຕະນະໂມຕັດສະແລ້ວ ໝົດແລງນີ້ ເກົ້າໂຕເລີຍ ກາພະເຈົ້າຢູ່ຫັ້ນແຫຼະ. ເອີ ກໍແຮງແລ້ວ ຄັນສູດ ຄັນສົມໂພດພາບບໍ່? ຜູ້ໃດຊະ? ບໍ່ຮູ້. ດຶງມືກອງຜົມ ແມ່ນຢູ່ປ່າບໍ່? ໜາວເດ້ມື້ແລງ. ຢູ່ປ່າໃຊ່ ບຸນຫຍັງກໍບຸນ 100 ວັນ. ໂດຍ ເບິ່ງນຳມັນປ້າຍເພິ່ນບໍ່ໄດ້ໄກ ເຮົາກໍກາຍໄປກາຍມາຊື່ ເຮົາກໍບໍ່ໄດ້ເບິ່ງ. ຊິເຂົ້າໄປໜ້ອຍໆ ມີໂຮງຮຽນ ເດ້ ບໍ່ຊ່າງລາວຊິເຂົ້າໄປຢູ່ ເຈົ້າກໍຖ້າໄປພ້ອມລາວ. ຂອງນີ້ເດ້. ຮະ? ໂອ້ຍ ກະຈາຍຄ່ານ້ຳມັນ. ເອົາ ບໍ່ຊ່າງຊິພາເຂົ້າໄປ ຂໍເງິນແດ່ຕິ. ເຮັດອີຫຍັງອະນາໄມທາງໃນບາດນີ້ກັບແມ່ເຈົ້າ. ນີ້ກໍໃຫ້ຮູ້ໂຕນີ້ອະນາໄມ. ເຮົາມີບຸກນານຳແຫຼະ. ໂອ້ຍ ເງິນເຈົ້າໜ້າໄມ້ເທົ່າໃດ? ຮະ? ຈື່ຢູ່ບໍ່? ບໍ່ຈື່. ເງິນເຈົ້າໜ້າໄມ້ເຈົ້າເທົ່າໃດ ຈື່ຢູ່ບໍ່? ບໍ່ຈື່. ບໍ່ຈື່ແຫຼະ. ຂໍນຳອີກ ເຂົາກໍຂໍຕະຫຼອດ. ຂໍຕະຫຼອດ. ໂອ້ ເງິນເຈົ້າປະໄວ້ ເງິນເຈົ້າ ເຈົ້າຝາກໜ້າໄມ້ເດ້ ສະຈື່ບໍ່ ຍັງເຫຼືອເທົ່າໃດ? ຮະ? ດົນແຫຼະ ດົນແຫຼະ ບໍ່ຈື່ແຫຼະ. ຢ່າແຫຼະສະ ບໍ່ໃຫ້ແລ້ວ ບໍ່ຈື່ເນາະ. ອ້າຍກໍຊິເອົາໄປໃສ່ນ້ຳມັນລົດເບິດແລ້ວສະ. ເອີ ນີ້ແລ້ວເພິ່ນມາບໍ່ໄດ້ເສຍຄ່ານ້ຳຄ່າໄຟ. ເກັບຫັ້ນເກັບນີ້ ຢູ່ນຳເຈົ້າຊື້ກິນຂະໜົມເບິດ. ເພາະວ່ານຳພໍ່ ພໍ່ສອງມື້ ມື້ໜຶ່ງແອວແລ້ວ. ອີ ຄັນວ່າຍັງມີເງິນໃຫ້ ທຳງ່າຍຢູ່ ພໍ່ກໍຈັກຊິເຮັດຈັ່ງໃດ. ມີງານກໍຈຸກຄືກັນ. ເອົ້າ ເພິ່ນມີເງິນຊື້ນີ້ ເຂົາບໍ່ມີເງິນຊື້ ກໍບໍ່ໄດ້ຫຼິ້ນບ້ານ. ໂອ້ຍ ມີແຕ່ເງິນຊື້ເນັດຕິ. ເອົ້າ ຊື້ໄດ້ເລີຍ. ເອີ ອາບນ້ຳ ເປີດສ້າງມາມື້ໃດຊະ? ບ້ານນີ້ແຫຼະ. ເຮົາກໍມາ ເຮົາຂີ່ລົດມາ ມາຮອດພີ້ກໍ 5 ໂມງ 4 ໂມງ 5 ໂມງ. ໄອ້ບີ ໄອ້ບີລາວຊິງມາຮອດກ່ອນນີ້ ໄອ້ບີ ມາກໍພໍດີ ພໍ້ກັບບ່າວບີ ບ່າວບີມາ ໄອ້ບີລາວ ໄອ້ບີລາວ ໄອ້ບີວ່າ ອ້າຍຊິ ບ່າວບີວ່າເຮົາ ໄອ້ບີລາວຊິຂຶ້ນ ແລ້ວເຮົາວ່າຊິຂຶ້ນມາ ເອີ ຢ່າແລ້ວວ່າ ມັນໜາວແນ່ເນາະ ທີ່ເລີຍວ່າ ຂ້ອຍຄິດວ່າຄະແນນວ່າຈະມາຮອດ 3 ຊົ່ວໂມງ ຊິມາຫາຢູ່ວານນີ້ແຫຼະ. ກັບວານນີ້ກໍອອກກັນນັ້ນ ຄານອັນນີ້ພີ່ນ້ອງເອີຍ ຫຼາຍບ່ອນໄປຊ່ວງນີ້ 2 ໂມງ ສະມຸດສາການ ອອກມາແຕ່ບ້ານນັ້ນນາເພະ ກໍຄືຫຍັງນີ້ແຫຼະ ເຈາະນ້ຳໃຫ້ເຂົາກໍຈົນ ໄອ້ບີ ໄອ້ບີ 5-6 ໂມງອອກມາວານນີ້ກໍໄດ້. ໄອ້ບີ ມື້ນີ້ລາວໄປຊື້ລົດຖີບ ມື້ນີ້ໄອ້ບີວ່າ ໄປຊື້ລົດຖີບ. ໂດຍ ຊື້ລົດຖີບໃຫ້ໃຜ? ບໍ່ຮູ້ລາວວ່າ ລາວວ່າລາວເຂົາວ່າ ຊື້ລົດຖີບ ລາວວ່າ ລາວວ່າຊິໄປຊື້ລົດຖີບ. ໂດຍ ທາງທຸກວັນນີ້ຂ້ອຍເບິ່ງເຟສ ແຕ່ວ່າເຟສຈະບໍ່ຊື້ ບໍ່ເຫັນກ່ອນ ເກົາຫຼີຊິໂຕສຸດ ເຈົ້າບໍ່ໄດ້ເຂົ້າໄປບໍ່ ເກາະແກ້ວ? ຕາມນ້ອງນ້ອຍໆນະບໍ່ ຜູ້ຍິງຫະ? ເອີ ຜູ້ຍິງຫັ້ນ ເອີ ຫາກໍອອກມາແຕ່ຫັ້ນແຫຼະນະ. ເຈົ້ານະ ໄປແວ່ຫັ້ນແຫຼະທີນີ້ ນ້ອງຜູ້ຍິງກຳລັງເປັນຕາແພງ 15 ປີພີ່ນ້ອງເນາະ. ນ້ອງເພິ່ນກໍເວົ້າຈາດີ ເວົ້ານີ້ ໂອ້ຍ ມາລະຍາດດີ ຄາຍຄຽດ. ພໍ່ເພິ່ນບໍ່ນັ້ນບໍ່ ຮ່າງກາຍບໍ່ສົມບູນບໍ່? ໃຜ? ເອົາ ພໍ່ບໍ່ໄດ້ມີບໍ່? ບໍ່ມີພໍ່ບໍ່? ກໍມີ ແຕ່ກໍບໍ່ຮູ້ ໂຕນີ້ເຮົາກໍບໍ່ໄດ້ເບິ່ງປານໃດ. ເຫັນໃນຄລິບເກົາຫຼີ ນ້ອງຜູ້ຍິງຫັ້ນລະວ່າ. ເອີ ຜູ້ໄປຄາຍຄຽດບໍ່ດີ. ຄັນວ່າຜູ້ມັນຢູ່ໃນຖຽງນາຕົວເຊວໆຫັ້ນຕ່າງຫາກລະວ່າ. ບາງຄົນ ເດີ ເປັນຈັ່ງໃດນະ ເຈົ້າເບິ່ງແລ້ວ? ເອີ ເບິ່ງແລ້ວ ໃສ່ບໍ່ໄດ້ບໍ່? ຄືບໍ່ໄດ້ ໄດ້ ໄດ້ ໄດ້ບໍ່? ຈັກໜ້ອຍ ມັນບໍ່ແມ່ນຕົວນ້ອຍໂພດບໍ່? ໂອ້ ໃສ່ຜ້າຈັບມາດູ ໃສ່ຜ້າມາວ່າ ຂ້ອຍໃສ່ມີແຕ່ສ່ຳນັ້ນ ມັນມີລູກນ້ອຍລູກໃຫຍ່ບໍ່? ແມ່ນເດ້ ນີ້ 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 ເຮົາວ່າມັນແມ່ນຢູ່ບໍ່ວະ? ເທົ່ານັ້ນແຫຼະ. ຢ້ານແບບວ່າຕົວນີ້ນີ້ ເອົາມາເບິດນັ້ນແຫຼະ ໄວ້ໃຫ້ບໍ່ຊ່າງນະ. ເອົ້າ ຢ້ານວ່າຕົວນີ້ນີ້ ອັນນັ້ນ ອັນໂຕເຂົາໃສ່ ໂຕບ່ອງອຽບບໍ່ແມ່ນບໍ່? ໂອ້ ມັນຄືວ່າຢາກນ້ອຍເດ້ເຮົາ ຄືວ່າຈະແລ້ວແຕ່ເຈົ້າວ່າຈະໃສ່ໄດ້ກໍ ໄດ້ແລ້ວ ມີແຕ່ນັ້ນ ມາເບິ່ງເນາະ ນີ້ແຫຼະ ມັນຈະ ສ່ຳນີ້ແຫຼະ. ແຕ່ວ່າຊື້ ສາວເບວເພິ່ນເອົາໃຫ້ພີ່ນ້ອງເນາະ. ນ້ອງສາວນ້ອງບັດໄຊແຫຼະ ເພິ່ນເຮັດວຽກຢູ່ຫັ້ນແຫຼະ ໃຫ້ເພິ່ນຊື້ມາໃຫ້ ແລ້ວ ແບບນີ້ບໍ່? ແມ່ນ. ແຕ່ວ່າຫຼາຍເດ້ຫາ ປະມານ 60-70 ອັນ ຜູ້ບໍ່ຈັກ ເນາະ ເພາະວ່າແພັກໜຶ່ງມັນມີແປດອັນເດ້. ໂອ້ ອັນໃດເບິ່ງແມ່ ມີຈັກແພັກ? ຫາ ມັນຄືໜ້ອຍແທ້ວະ. ໜ້ອຍແຫຼະ. ເຮັດຫຍັງອັນນີ້ນະ? ມີຈັກແພັກ? ແພັກໜຶ່ງມັນມີແປດອັນ. ແມ່ນບໍ່ແຫຼະ ແປດອັນ? ດຽວເດີ ໃຜ ເຮົາຈະບອກໄປສຸບກໍໄດ້ ນັບເບິ່ງກ່ອນ ໜຶ່ງ ນັບຄ່າສຸບເລີຍກໍໄດ້. ເຈົ້າວ່າໄດ້ໃສ່ຮອດປ່ອງອອກຢ້ຽມຜູ້ຈັກນະ? ເອີ ວ່າຫຼາຍ ສີ່ ເອີ ກໍແລ້ວແຕ່ເຈົ້າ ຄັນວ່າມັນເຫຼືອມັນຫຍັງ ຄັນວ່າວ່າງກໍ ຄັນວ່າຢາກໃສ່ໃຫ້ນ້ອງໃສ່ ໃສ່ຕົວນີ້ນີ້ ເພາະວ່າເຮົາບໍ່ໄດ້ອັນຄິດເງິນ ມີແປດອັນໜຶ່ງໄດ້ ບໍ່ສ້າງຕົວຄິດບໍ່? ເອົາເງິນບໍ່ໄດ້ໃສ່ຕົວນີ້ ຄ່າມືຄ່າຫຍັງຫັ້ນນະ ຄ່າໃສ່ ບໍ່ ຄັນມັນຢູ່ນຳກັບໂຕໃຫຍ່ນີ້ ເລີຍບໍ່ໄດ້ເອົາ ໄລ່ຕົວນີ້ແຖມໃຫ້ເລີຍຊະ ເອົາຕົວນັ້ນແລ້ວແຕ່ມັນຊິຄິດເງິນ ແລ້ວແຕ່ ຕົວໃດຕົວປ່ອງຢ້ຽມບໍ່? ເອີ ອັນໃດໃສ່ໃສ່ໃຫ້ ໃສ່ກໍເອົາ 10-20 ພັນ ພໍໄດ້ຊື້ບັດແລ້ວແຕ່ ຕາມວ່າເນາະ ຕ່າງຊ່ວຍກັນໄປ ບໍ່ໄດ້ຄ່ານ້ຳມັນ ມີແປດອັນ ຍັງ ເອີ ມີແຕ່ໃສ່ຕົວໃຫຍ່ກ່ອນກໍໄດ້ຊະ ເພາະວ່າໂຕນັ້ນ ໂຕນ້ອຍຫາ ກໍຍັງບໍ່ມີດອກຄັບ ພີ່ນ້ອງເນາະ ບໍ່ໃສ່ກໍພໍມີແຕ່ຊື້ອັນນີ້ມາຊື່. ແມ່ນ ທີແລກວ່າໄລ່ບອກໃຫ້ເພິ່ນນຳມາແຕ່ 18 24 ອັນ ຈະບອກພຸ້ນນະ 24 ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ສີ່ 24. ແລ້ວບັດນີ້ນ້ອງເຮົາເພິ່ນໄດ້ຟັງບໍ່ຄັກບໍ່? ເອີ ດຽວ ເປັນຫຍັງ ອັນວ່າ ແລ້ວບັດນີ້ເພິ່ນເອົາມາໃຫ້ຫຼາຍໂພດ ພີ່ນ້ອງເອີຍ ມັນຕົກຢູ່ 60 ປາຍອັນ ຜູ້ນ້ອງບໍ່ໃສ່ໄລ່ເບິ່ງ. ໂດຍ ອັນນັ້ນເຂົາສ້າງຢູ່ນຳບໍ່ໄດ້ດອກ ເຂົາສ້າງກໍໄດ້ ມັນມີແນວໃສ່ ມີແນວໃສ່ກໍເກັບໄວ້ໃຫ້ນ້ອງ. ໂອເຄ ເປັນນັ້ນແຫຼະ. ໄດ້ ຢ້ຽມກໍໃຊ້ໄດ້ຢູ່. ໂດຍ ເຈັບຫຼືບໍ່ເຈັບ? ເນາະ ເອົາໄປເລີຍເນາະ ມັນຄືຊິບໍ່ມີນຳ. ຫຍັງກໍ ນັອດບໍ່? ເອີ ໃສ່ນັອດເດ້. ນັອດຄືວ່າມີເດ້. ແມ່ນບໍ່? ບໍ່ມີບໍ່? ບໍ່ມີ ດຽວຊື້ມາໃຫ້. ນະ ຈະມີບໍ່ຊະ? ມີ ຍັງບໍ່ພໍ. ນັອດຫຍັງເລີຍ? ນັອດອັນນີ້ແຫຼະ ຫັ້ນນີ້. ນັອດດຳບໍ່? ບໍ່ ນັອດຂາວ ນັອດຍິງໄມ້ ເພາະວ່າເຮົາໃສ່ບ້ານ ຕອນນັ້ນມັນເປັນນັອດ ມັນບາງເທື່ອຖ່າຍອອກ ແຕ່ຕອນນັ້ນມັນເປັນຂອງທີ່ບໍ່ໜຽວບໍ່ແໜ້ນນະ. ມັນຍິງໄປເຈີໄມ້ແຂງແລ້ວມັນຈະ ມັນຈະເອົາໄປຢ່າງດີ ເຖິງເນາະ. ຄືວ່າມີນັອດແຖມພ້ອມ ບໍ່ມີເນາະ? ບໍ່ມີເລີຍ. ໂອ້ ແພງບໍ່ນັອດນີ້ກະ? ແຕ່ວ່າຜູ້ຊາຍເພິ່ນແອບບໍ່? ແອບຮອດບໍ່ແສນ? ບໍ່ຮອດວ່າ. ນັອດເດີ ໜຶ່ງ ວາງງົບ ຫົກແຜ່ນໜຶ່ງນັອດ ຕ້ອງມີຫົກອັນ. ດຽວມື້ໜ້າ ລອງເບິ່ງມື້ອື່ນ ດຽວຊິຊື້ມາໃຫ້ ໃຊ້ແບບໃດ ພໍເບິ່ງ ເບິ່ງ ເບິ່ງ ສອງ ສາມ ເບິ່ງ ເຈົ້າ ນີ້ໆ ຕົວພໍ່ເອົາມານະ. ເອົາງົບໃສ່ຝ້າຍເບິດແລ້ວເນາະ. ແມ່ນແລ້ວ. ໂອ້ຍ ແຕ່ວ່ານັ້ນ ດຽວນ້ອງພັດໄຊຊິຈົກເງິນສ່ວນໂຕແລ້ວຊື້ ເພາະວ່ານ້ອງພັດໄຊລືມ ພີ່ນ້ອງເອີຍ. ກະຄິດວ່າມັນມີນັອດແຖມເລີຍຫັ້ນນະ ແຕ່ວ່າບໍ່ມີເນາະ. ມີແຕ່ຫາໃສ່ຕົວມັນ. ໂອເຄ ບໍ່ເປັນຫຍັງ ດຽວຊື້ມາໃຫ້ກໍໄດ້ ແຕ່ວ່າຈະເບິ່ງແບບ ຊື້ມາ ບອກເຂົາວ່ານັອດຍິງອັນນີ້ກໍໄດ້ເນາະ. ເອີ ນັອດຈັບ. ເຂົາຈະກັບດຶງບໍ່? ເອີ ນີ້. ເອີ ມາບໍ່ພໍແລ້ວກໍມາຕອກຢູ່ ຂ້ອຍມາ ເອົາໂຕ ອັນນີ້ກໍໄດ້. ເອີ ຊິເອົາສັ້ນກວ່ານີ້ກໍໄດ້ ເພາະວ່າມັນເປັນບານປ່ອງຢ້ຽມ. ເຮົາມາຍິງອັນນີ້ແຫຼະ ປະຕູນີ້ແຫຼະ ເພາະວ່າມັນ ເອີ ນີ້ນະ ລົງ. ໂອເຄ ດີເປະ. ພໍດີເປະ. ແຕ່ວ່າຄະແນນນັ້ນກໍຍິງຕົວໃຫຍ່ກ່ອນກໍໄດ້ ຄັນວ່າບໍ່ພໍ ດຽວຊື້ມາໃຫ້ ດຽວຊື້ມາໃຫ້. ເອີ ຍິງຕົວໃດວະ? ຍິງທາງຂ້າງມັນນີ້ນະ. ເອີ ມັນນັ້ນຊິເຮັດໃຫ້ເບິ່ງ. ຍິງຕົວທາງຫຼ່ຽມມັນນີ້ບໍ່ ພາສາ? ແບບໃດກໍຖ້າເບິ່ງ. ໃສ່ນັອດຕົວນີ້ມັນເປັນນັອດອັນນັ້ນເດ້ ຕົກລົງໃສ່ຢາງລົດ ຕີລົດຕີລາງສົກກຸດໄດ້ ມັນແຫຼມໄດ້. ຄົນເຮົາຍິງເຂົາເລີຍໄດ້ ເປັນຂອງແທ້. ເຮົາຍິງໄປດານ ເກັບໄວ້ລູກ ເກັບໄວ້ເດີພາດ. ມາພໍດີຊ່ວງບ່າຍ ພີ່ນ້ອງ ລາວກຳລັງພັກທ່ຽງເນາະ. ມາແຕ່ຫ້ອງວຽກ. ກໍ ອາບນ້ຳໄດ້ເລີຍບາດ. ໂອ້ຍ ໄປອາບນ້ຳແຕ່ວ່າ. ໂອເຄເນາະ ແຕ່ຝ່າຍເອົາເງິນບໍ່? ເອົາພີ້ໄວ້. ເອີ ດຽວນ້ອງເບິ່ງກ່ອນ. ເອີ ໂຕນີ້ນີ້ທາໃໝ່ເບິດເນາະ. ນີ້ ອີກລຳໜຶ່ງເນາະ. ເອົາໄປໃສ່ ຄືວ່າ ເອົາໄປໃສ່ ເຮົາລົງມາ ເຮົາໄດ້ໃສ່ເກີບເລີຍ. ຄືວ່າງາມແລ້ວ ຊົງແບບນີ້ ລະອຽດ ລາວເກັບລາຍລະອຽດໃຫ້ວ່າຊັ້ນຊະ. ແລ້ວເບິດແລ້ວບໍ່? ແລ້ວ ແລ້ວເບິດແລ້ວ ຍັງແຕ່ວ່າມີສີຕົວນີ້ ຕົວນີ້ເກັບຂອງ ເກັບປ່ຽນຂອງ. ໂອເຄ ປ່ຽນຂອງ ປ່ຽນສີ. ເກັບງານສີຂອບບານແລ້ວແລ້ວເນາະ ອັບເດດໃຫ້ເບິ່ງນຳກັນເລີຍ. ແຕ່ວ່າບານນີ້ຍັງບໍ່ທັນໄດ້ຕິດເນາະ ແບບນີ້. ເຂົ້າມາພີ້ລະພະ ໄປຍັງຫັ້ນຫະ ມາພີ້. ເອົ້າ ຈະບອກແມ່. ລົມວູ ໆ ຈະອີກ ນັ່ງນີ້ ນັ່ງນີ້. ຍັງບໍ່ໄຫວແລ້ວ ໂຕທີ່ໜາວ. ເຄ ໄຄແນ່ ໄຄແນ່ ມັນຍັງໄຫວ. ໂອເຄ. ນີ້ໄປ ໄດ້ຢູ່ບໍ່? ໂອເຄ ເອີ ຍັງໄງ ໄດ້ເງິນໄປຫຼິ້ນບຸນ. ໂດຍ. ໂຕກໍຢາກໄປຫຼິ້ນບຸນອີກບໍ່ໂຕ? ໂດຍ. ເອີ ມ່ວນບໍ່ໄປຫຼິ້ນເຮືອນພໍ່ຊ່າງ? ມ່ວນຢູ່. ໄປຫຼິ້ນກັບໃຜ ເຮືອນພໍ່ຊ່າງ? ໄປຫຼິ້ນກັບໝູ່. ຜູ້ສາວບໍ່? ແມ່ນ. ເຊົ້ານີ້ໂທຫາອ້າຍຫຍັງເຊົ້ານີ້? ອ້າຍບີບອກໃຫ້ໂທ ອ້າຍບີບອກວ່າເຈົ້າຊິຂຶ້ນມາບໍ່? ເອີ ໂທຫາເພິ່ນ ອ້າຍກຳລັງຖ່າຍຄລິບຕອນນີ້. ເອົາເງິນໄປຫຼິ້ນບຸນບໍ່? ເອົາເທົ່າໃດ? ບໍ່ປານໃດ. ຢາກໄດ້ເທົ່າໃດ? ຄິດຍັງບໍ່ອອກ. ຢາກໄດ້ເທົ່າໃດເລີຍ? ແສນໜຶ່ງ. ຢາກໄດ້ແສນໜຶ່ງ. ພໍບໍ່ແສນໜຶ່ງ? ໂດຍ. ຕອນເຮົາໄປຫຼິ້ນຊ່ວງເຮືອ 200,000 ຕອນເຮົາໄປຫຼິ້ນຊ່ວງເຮືອຕອນນັ້ນ. ມັດໄວ້ຂ້າງນີ້ພີ່ນ້ອງເນາະ ເພາະວ່າເງິນຜູ້ໃຫຍ່ໂຕນີ້ ຢ້ານມັນຫຼົງກັນ ແຕ່ເງິນໂຕເອງກໍບໍ່ໄດ້ມີດອກ ມັດໄວ້ຊື່ໆ. ເອົາແສນໜຶ່ງ. ໂດຍ ໄວ້ໄປຫຼິ້ນ. ເອົາ ໃຈເດີ. ພໍບໍ່? ໂດຍ ພໍ. ເອົາ ພໍແລ້ວ ພໍແລ້ວ. ພໍອີ່ຫຼີນີ້? ໂດຍ. ເອົາ ໃຈເດີ. ພໍບໍ່? ພໍແລ້ວ. ເອົາ ອີກແລ້ວ ບໍ່ໄຫວ. ບໍ່ໄຫວແລ້ວ. ເດີ. ພໍອີ່ຫຼີ? ໂດຍ ພໍແລ້ວ 300,000 ແລ້ວ. 300,000 ແລ້ວ. ໂດຍ. ເອົາ ຂອບໃຈເດີ. ພໍແລ້ວ ພໍແລ້ວ ຈະຈັບເອົາໄດ໋. ເຈົ້າເອົາແລ້ວເຈົ້າບອກເລີຍ. ພໍແລ້ວ ພໍແລ້ວ ຈະຍັງຈັບເອົາຢູ່. ວ້າ ເອີຍ ຈັກແສນວະ 300,000 ເລີຍ. 350,000 ຊື້ບໍ່ເບິດກໍເກັບໄວ້. ໂດຍ. ຖ້າ 300,000. ເອົາ ອັນນີ້ກໍເປັນເງິນອັນນັ້ນເດີ ນັ່ງດີໆ ເປັນເງິນທີ່ວ່າທາງເອື້ອຍໃຫຍ່ໃຈດີທາງຝັ່ງໄທຫັ້ນແຫຼະ ເພິ່ນຝາກມາໃຫ້ ທີ່ວ່າພາເຈົ້າໄປຊື້ເຄື່ອງຊື້ຂອງຕະຫຼາດມື້ນັ້ນແຫຼະ. ໂດຍ. ແລ້ວບັດນີ້ມັນຍັງເຫຼືອ ພີ່ນ້ອງເນາະ ແລ້ວນ້ອງພາໄຊໄດ້ຖາມເອື້ອຍເພິ່ນວ່າເຮັດແນວໃດຕໍ່. ແມ່ນ. ດອກໄມ້ອັນນັ້ນກໍເບິດເລີຍ. ໂອ້ ຕູດຈະບຸນໃຫ້ອີກສອງຄົນ. ທີແລກລາວວ່າຊິໃຫ້ຊື້ໄຟໂຊລາເຊວມາໃຫ້ເຈົ້າອີກ ແຕ່ວ່າອ້າຍວ່າໄຟໂຊລາເຊວຢູ່ເຮືອນເຈົ້າເກົ່າເຈົ້າຫາກໍມີແລ້ວ ແມ່ນບໍ່? ໂດຍ ສອງດອກ. ເພາະວ່າທາງເອື້ອຍເພິ່ນຢ້ານບໍ່ມີ ຄິດວ່າຢ້ານເພິ່ນບໍ່ຮູ້ຫັ້ນນະເນາະ ນ້ອງພາໄຊກໍເລີຍບອກເພິ່ນວ່ານ້ອງສາຍຟ້ານີ້ເພິ່ນມີແລ້ວໄຟໂຊລາເຊວເນາະ ສອງດອກ. ຄັນເພິ່ນຊື້ໃຫ້ອີກເອົາບໍ່ຊະ? ເອົາ ມັນຈັ່ງແຈ້ງ. ຮະ? ມັນຈັ່ງແຈ້ງເດ້. ມັນຈັ່ງແຈ້ງ. ຍັງໄດ້ອີກຢູ່ບໍ່? ໂດຍ. ໂອ້. ຢາກໄດ້ຢູ່ທາງຫຼັງຫ້ອງນ້ຳ ມັນຈັ່ງແຈ້ງ. ຢາກໄດ້ໃສ່ທາງຫຼັງຫ້ອງນ້ຳ? ໂດຍ. ໂອ້. ອັນນີ້ໄດ້ທາງໜ້າດອກໜຶ່ງ. ທາງໜ້າໜຶ່ງໃສ່ແລ້ວ? ທາງໜ້າຍັງ. ເອີ ມີແຕ່ປົດມາໃສ່ ແຕ່ເຮືອນເກົ່າມາໃສ່ເນາະ. ໂດຍ. ແຕ່ທາງໜ້າ ດອກໜຶ່ງເອົາທາງກາງກໍໄດ້. ຢາກໄດ້ອີກຈັກດອກ? ດອກໜຶ່ງ. ຢາກໄດ້ອີກດອກໜຶ່ງ. ໂດຍ. ຢູ່ຕູ້ເຮົາມີສອງ. ຢູ່ຕູ້ມີສອງແລ້ວ ແລະ ໂຕຢູ່ຕູ້ເອົາມາໃສ່ທາງໜ້າອັນໜຶ່ງບໍ? ໂດຍ. ແລ້ວກໍທາງນັ້ນອັນໜຶ່ງ. ໂດຍ. ຈຶ່ງແຈ້ງຄັກ. ເອີ ຢາກໃສ່ທາງຫຼັງຫ້ອງນ້ຳນຳ ເວລາເຂົ້າຫ້ອງນ້ຳມັນມືດບໍ? ໂດຍ. ເອີ ວ່າງ່າຍກໍຕິດໃສ່ຫ້ອງນ້ຳເລີຍຫັ້ນແຫຼະເນາະ. ນີ້ໃສ່ຫ້ອງນ້ຳ. ນີ້ໄດ້ສະຫງົບເບິດແຫຼະ. ໂດຍ. ອັນນີ້ເກັບໄວ້ຊື້ບໍ່ຊະ? ໂດຍ. ຮະ? ໂດຍ. ໄຟໂຊລາເຊວນີ້ກໍແພງເຕີບໄດ໋ພີ່ນ້ອງເນາະ. ນ້ອງພາໄຊຖາມ ໄດ້ດອກນ້ອຍ. ອ້າຍຖາມເບິ່ງວ່າເນາະ ຜູ້ສາວນ້ອງພາໄຊຫັ້ນແຫຼະ ສາວເບວຫັ້ນແຫຼະ ເພິ່ນເຮັດວຽກຢູ່ຫັ້ນ ມັນເປັນຂອງໄທເລີຍພີ່ນ້ອງເນາະ. ເພິ່ນລາຄາເລີ່ມຕົ້ນນີ້ລ້ານປາຍພີ່ນ້ອງເນາະ ລ້ານເອັດ ລ້ານສອງຂຶ້ນໄປ ກໍຄືວ່າເປັນເງິນບາດກໍປະມານ 1,000 ກວ່າບາດ 2,000 ບາດນີ້ແຫຼະພີ່ນ້ອງເອີຍເນາະ ປະມານ 2,000 ບາດ ລາຄາເລີ່ມຕົ້ນ. ທີແລກທາງເອື້ອຍເພິ່ນວ່າຊິໃຫ້ນ້ອງພາໄຊນີ້ຊື້ອັນໄຟໂຊລາເຊວມາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ ແຕ່ກໍເງິນກໍບໍ່ພໍຄືເກົ່າພີ່ນ້ອງເອີຍ ກໍເລີຍມອບໃຫ້ ທາງເອື້ອຍເພິ່ນວ່າແບ່ງໃຫ້ນ້ອງສາຍຟ້ານີ້ ໄວ້ຊື້ຂອງຢູ່ຂອງກິນໃຫ້ກັບບຸນທະວີ ແຕ່ບຸນທະວີເພິ່ນບໍ່ຢູ່ພີ່ນ້ອງເນາະ. ກໍບໍ່ເປັນຫຍັງເນາະ ດຽວມື້ເພິ່ນມາຂ້ອຍຊິເອົາໃຫ້ເພິ່ນ. ມີແຕ່ເຈົ້າຍົກມືຂອບບຸນຂອບຄຸນທາງເອື້ອຍເພິ່ນເດີ ເອື້ອຍໃຈດີທາງຝັ່ງໄທເດີ. ໂດຍ. ຂອບບຸນຂອບຄຸນເພິ່ນ. ຂອບຄຸນຂອບຄຸນເດີ ເອື້ອຍໃຫຍ່ໃຈດີຢູ່ທາງຝັ່ງໄທ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກ ໃຫ້ມີແຕ່ຄົນແພງ ຢູ່ດີມີແຮງ ສາທຸ. ສາທຸ. ເອົາ ພີ່ນ້ອງເນາະ ນ້ອງພາໄຊກໍຕາງໜ້າສະພານບຸນ ກໍຂໍຂອບຄຸນຂອບຄຸນທາງເອື້ອຍເພິ່ນອີກເທື່ອໜຶ່ງເດີ ທີ່ໄວ້ເນື້ອເຊື່ອໃຈນ້ອງພາໄຊເປັນສະພານບຸນໃຫ້ ຄັ້ງນີ້ ແລ້ວກໍຄັ້ງຕໍ່ໆໄປ ຖ້າເນາະ ກໍຫຼາຍເທື່ອແລ້ວເອື້ອຍເພິ່ນໃຫ້ກັນເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີ ໃຫ້ນ້ອງໃຫ້ນຸ່ງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເຮັດທຸລະກິດການງານໃດກໍຂໍໃຫ້ຈະເລີນຮຸ່ງເຮືອງ ກ້າວໜ້າໄປເລື້ອຍໆເນາະ. ເອື້ອຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາເອື້ອຍຮ້ອຍເທົ່າພັນເທົ່າ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ໃຫ້ເອື້ອຍຢູ່ດີມີແຮງ ຄອບຄົວມີແຕ່ຄວາມສຸກຄວາມຈະເລີນ ລ່ຳລວຍລ່ຳລວຍເດີ. ຂໍໃຫ້ຖືກຫວຍ ລາງວັນທີໜຶ່ງ 6 ລ້ານ 12 ລ້ານ 200 ລ້ານ 1000 ລ້ານ ຄືເພິ່ນເອື້ອຍເດີເນາະ. ເພິ່ນຈັ່ງຊິໄດ້ມາຊ່ອຍທາງນ້ອງໆ ທາງຝັ່ງລາວອີກ ພີ່ນ້ອງເນາະ. ສາທຸ ໄປຊະບັດນີ້ເດີ ອ້າຍຊິໄດ້ໄປວຽກຕໍ່ກ່ອນເດີ. ໂດຍ. ໄປເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ໂຊກໝານລ່ຳລວຍ ເຮັງໆ ລວຍໆ. ສຳລັບຄລິບນີ້ ລຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.